ໄຖນາ ໄຖນາ ນີ້ລະ ຮອດມື້ຮອດຍາມ ຮອດລະດູການ ໄຖນາ. ຫຼາຍປີແລ້ວເດ້ ບໍ່ໄດ້ເມືອໄຖນາ ເກືອບ 10 ກວ່າປີແລ້ວ. ເມືອແລ້ວ ໂອ້ຍ ກໍບໍ່ຢາກເຂົ້າຢາກຄືປານໃດເດ້. ວ່າຍາກກໍບໍ່ຍາກ ອາຊີບເກົ່າເດ້ ເຄີຍໃຊ້ຊີວິດນຳທົ່ງໄຮ່ທົ່ງນາມາກ່ອນ ກໍເຮັດ. ອັນນີ້ບໍ່ແມ່ນເປັນການຍາກແລ້ວນີ້ເດ້. ເຮັດໄປນຳແດ່ແຕ່ລະປີ. ຫຼາຍປີແລ້ວບໍ່ໄດ້ເຮັດ ແຕ່ຄິດຢາກມາເຮັດ ໂອ້ ມີແຕ່ກິນເຂົ້າຊື່ໆ ນາບໍ່ໄດ້ເຮັດເດ້ນະ. ມາປີນີ້ມີໂອກາດໄດ້ພາລູກພາເມຍເມືອ ລູກມີແຕ່ບອກ ມີແຕ່ນາປູ່ນາຍ່າຢູ່ໃສວະ ບໍ່ເຫັນຈັກເທື່ອນາກະ. ໃຫ້ພາເມືອແດ່ ເຫັນເຂົາເຈົ້າເຮັດດຳນາໃນຕິກຕັອກນະ ຄືວ່າມ່ວນແທ້ໆ ວ່າຊັ້ນ. ພາເມືອ ພາເມືອແລ້ວໄປເຮັດ ໂອ້ຍ ຕົວຈິງຍິ່ງກວ່າລະຄອນເດ້. ມັນກໍບໍ່ຢາກຄັກປານໃດແຫຼະເນາະ ໄປເຮັດຕົວຈິງນີ້ກໍເມື່ອຍໄດ໋ ເກືອກຂີ້ຕົມນີ້ກໍເປື້ອນແລ້ວເພິ່ນວ່າ. ອັນນີ້ກໍຄ່ອຍໄປຄ່ອຍໄຖ ອັນນີ້ກໍໄດ້ ໂອ້ ຫຼາຍປີແລ້ວບໍ່ໄດ້ຈັບລົດໄຖນີ້ກໍ ມັນກໍຢາກລືມໆໄປນຳເດ້. ແລ່ນໄວ ເພິ່ນຢ້ານຍ່າງຕາມລົດໄຖບໍ່ທັນເດ້. ທາງນ້ອງຊາຍວ່າ ຄືຢູ່ບໍ່ ໂຕບໍ່ໄດ້ບາຍຫຼາຍປີແລ້ວວະ. ລອງເບິ່ງໂລດ ມາເບິ່ງໂລດ ໄຖນາມັນຄືເກົ່າແລ້ວ ຍ່າງຕາມຫຼັງລົດຄືເກົ່າ. ແຕ່ວ່າສະໄໝຄູ່ມື້ນີ້ມັນທັນສະໄໝແລ້ວເນາະ ມັນສະບາຍ. ບາງບ່ອນເຂົາເຈົ້າກໍບໍ່ໄດ້ໄຖຄາດຊ້ຳເດ້ ມີແຕ່ວ່າດຳເອົາເລີຍ ຫຼືວ່າຫວ່ານເອົາເລີຍ ໄຖຄາດແລ້ວເຮັດແຫ້ງແລ້ວກໍດຳນ້ຳເອົາເລີຍ ຢອດເອົາເລີຍ ຫວ່ານເອົາເລີຍກໍມີບາງບ່ອນ. ແຕ່ວ່າອັນນີ້ ໂອ້ ບໍ່ຟ້າວບໍ່ຟາງ ເຮັດໄປຕາມການຕາມເວລານີ້ແຫຼະ. ດຳມັນກໍງາມຢູ່ແລ້ວ ອັນນີ້ເປັນນາຕີນບ້ານເດ້. ວ່າເລື່ອງຝຸ່ນເລື່ອງຫຍັງນີ້ບໍ່ຕ້ອງຫ່ວງ ບໍ່ຈຳເປັນຊິໄດ້ໃສ່ປຸ໋ຍໃສ່ຫຍັງດອກແຕ່ລະປີ. ທຳມະຊາດ ມີແຕ່ໃສ່ຝຸ່ນຄອກນີ້ແຫຼະ ໃສ່ຂີ້ງົວຂີ້ຄວາຍ ແລ້ວກໍແລ້ວ. ມັນກະງາມ ກໍງາມແບບທຳມະຊາດ ແຕ່ວ່າມັນກະໝາກມັນກະບໍ່ດົກຄືເຂົາເຈົ້າໃສ່ປຸ໋ຍ. ບາງຄົນເຂົາເຈົ້າໃສ່ປຸ໋ຍໃສ່ຫຍັງ ມັນກະວ່າຢາກດົກເດ້ ໝາກມັນເດ້. ນີ້ ໄຖໄປເລື້ອຍໆ ໄຖໄປເລື້ອຍໆ ຊ້າໆກໍຢ່າມັນ ຈັກໜ້ອຍກໍແລ້ວເດ້ນີ້. ໄກ່ກໍຫຼາຍເດ້ ໄກ່ກໍໄດ້ ຍ່າງຕາມຫຼັງຍ່າງກ່ອນ ຫາກິນໄຂ່ແມງຊອນແມ່ນຫຍັງ ຫຼາຍ ແມງຊອນແມ່ນຫຍັງ. ໂອ້ ຫອຍກໍຫຼາຍ ຫອຍກໍເປັນຫອຍເຊີຣີເດ້ ຫອຍກໍດີ ເປັນຫອຍເຊີຣີ. ແຖວບ້ານເຂົາເຈົ້າກໍບໍ່ຢາກນິຍົມກິນກັນປານໃດດອກ. ຄັນວ່າມາທາງໃນເມືອງເຮົານີ້ ໂຢ ບໍ່ຈັກໃສ່ຕຳຊົ່ວ ບໍ່ຈັກຈາມຫົວຫອຍແກ້ມເບຍໄປນຳ. ແຕ່ຢູ່ພຸ້ນເຂົາເຈົ້າກໍບໍ່ນິຍົມກັນກິນປານໃດ. ສ່ວນຫຼາຍເຂົາເຈົ້າກິນກໍປະເພດຫອຍຈູບ ຫອຍຂົມ ຫອຍປາກກ້ວງ ຫອຍບ້ານເຮົາ ຫອຍຂີ້ກະຕ່າຍນະ. ຢາກກິນຢູ່ນະ ແຕ່ຫອຍເຊີຣີນີ້ ໂອ້ ເຮົາເມືອເຮົາໄປເກັບເອົາຫອຍເຊີຣີ ໂອ້ຍ ເກັບໄປເຮັດຫຍັງ? ເຈົ້າວ່າໄປເກືອເປັດບໍ? ເກືອເປັດຈັ່ງໃດ ເກືອຄົນນີ້ແຫຼະວ່າ ເຂົາເຈົ້າບໍ່ສູ່ກິນເດ້. ທັງລູກຊາຍລູກສາວ ຜູ້ໃດກໍລົງດຳນາເດ້ ບັນດານ້ອງໃພ້ ທັງນ້ອງເຂີຍ.